ມາ ໃຜທີ່ໂຄ້ງຫົວບໍ່ເປັນເນາະ ອັນນີ້ຈະເປັນໄຊຍາກເດີທຸກຄົນເດີ ເປັນໄຊພິເສດເນາະ ແອວ 27 ເຄິ່ງ ທ້າຍ 37 ເຄິ່ງ ແບບນີ້ນະ ຄືແອວນ້ອຍເນາະ ທ້າຍໃຫຍ່ ທຸກຄົນ ເປັນຄົນຫຸ່ນດີ ຖ້າວ່າເຮົາເບິ່ງທ້າຍເນາະ 37 ທຸກຄົນເນາະ ອັນນີ້ຂາປະຈຳຕະຫຼອດເລີຍ ງານດ່ວນງານເລັ່ງ ຖ້າວ່າເບິ່ງທ້າຍນີ້ 37 ຈະເອົາລົງຢູ່ 3 ເນາະ ຖ້າວ່າເປັນຄົນແອວໃຫຍ່ 3 ປາຍໆ ທຸກຄົນ ແຕ່ວ່າມາເບິ່ງແອວ ແອວມີແຕ່ 27 27 ເຄິ່ງ ເອົາລົງໄດ້ຕັ້ງແຕ່ 2 ປາຍໆ ເນາະ ບໍ່ຮອດ 3 ເດີທຸກຄົນເດີ ໄຊນີ້ຈະເປັນໄຊທີ່ແບບໂຄ້ງຫົວຍາກແດ່ຈັກໜ່ອຍເນາະ ຖ້າວ່າເຮົາບໍ່ຖະໜັດ ກໍຖ້າໄປເອົາຕາມທ້າຍ ກໍຄືຈະລົງໂພດເນາະ ການລົງໂພດແມ່ນຈະເຮັດໃຫ້ສິ້ນນີ້ ກິ້ວເນາະ ຈະເຮັດໃຫ້ສິ້ນກິ້ວ ຈະເຮັດໃຫ້ສິ້ນເປັນລິ້ວ ອັນນີ້ຈະມີການອັບເດດໃໝ່ເດີທຸກຄົນເດີ ປຶ້ມເດີເນາະ ຈະມີການອັບເດດໃໝ່ ແລ້ວບັດນີ້ ຫຼັງຈາກນັ້ນເນາະ ເບິດເດືອນນີ້ເນາະ ຈະມີໂປທຸກຄົນ ໂປ ຈະມີໂປທ້າຍປີເນາະ ໂປແບບບໍ່ຈຳກັດຈຳນວນເລີຍເນາະ ຈະມີການອັບເດດໃໝ່ ການແບບເພີ່ມລາຍລະອຽດລົງໄປອີກເນາະ ໃຫ້ມັນແບບຄັກໆ ແບບງ່າຍໆ ເຂົ້າໃຈໄວ ນີ້ ໂອເຄ ມາ ເຮົາກໍຈະມາໂຄ້ງ ໃນປຶ້ມກໍມີບອກໃຫ້ເດີ ຜູ້ໃດທີ່ບໍ່ຖະໜັດເນາະ ສູດໂຄ້ງຫົວແມ່ໜູຈະເປັນສູດທີ່ແບບງ່າຍໆ ແບບຊີ້ ນີ້ ເອົາລົງເນາະທຸກຄົນ ແທກຈາກຈຸດນີ້ລົງ ແລ້ວກໍຂີດໄວ້ ເອົາລົງ 2 ປາຍໆ ເກືອບ 3 ເນາະ ໄຊນີ້ເນາະ ນີ້ ແລະໂຕນີ້ກໍເຄິ່ງນິ້ວ ລູກຄ້າກໍຫຍິບນຳຕະຫຼອດທຸກຄົນ ອັນນີ້ຂາປະຈຳຕະຫຼອດ ຕະຫຼອດ ຄັນບໍ່ເຫັນກະບໍ່ຫຍິບເນາະ ຄັນແມ່ໜູບໍ່ຢູ່ກໍໄດ້ ປະໄວ້ ໄວ້ຖ້າແມ່ໜູຫຍິບ ນີ້ ຈະບໍ່ຫຍິບນຳຜູ້ອື່ນນະ ຄວາມໝາຍ ອັນນີ້ເປັນທາງຫຼັງ ໂຕນີ້ເປັນທາງໜ້າ ສິ້ນຫົວກອຍແມ່ໜູຈະໃຊ້ສູດນີ້ເດີທຸກຄົນເດີ ແລ້ວການຊອກຄວາມກວ້າງ ອັນຂອງແມ່ໜູເນາະ ທີ່ເປຍ ເປຍຕາມເຮົາຢາກໄດ້ທຸກຄົນ ຈະມີຢູ່ໃນປຶ້ມເລີຍເນາະ ບໍ່ຕ້ອງປວດຫົວ ບໍ່ຕ້ອງຊັບຊ້ອນເນາະ ເຮົາຢາກໄດ້ຄວາມກວ້າງເທົ່າໃດ ເອົາເທົ່າໃດ ແບບຊີ້ນະ ບໍ່ຕ້ອງຄິດໄລ່ຍາກສຳລັບຄວາມກວ້າງຂອງແມ່ໜູ ນີ້ ອັນນີ້ການໂຄ້ງຫົວ ນີ້ໂຄ້ງຫົວສິ້ນ ໂອເຄ ເຮົາມາແທກເບິ່ງເນາະ ມາແທກເບິ່ງບ່ອນຄໍໃຫຍ່ນີ້ ບ່ອນກາງມັນນີ້ ນີ້ ຫຼຸດລື່ນກັນຈັກໜ້ອຍເນາະ ຖືວ່າໄດ້ທຸກຄົນ ຖືວ່າໂອເຄ ເລື່ອງຂອງຫົວເກັດເດີແມ່ໜູ ຂອງແມ່ໜູມັນຈະເປຍທຸກຄົນ ນີ້ ເລື່ອງຂອງຫົວເກັດນີ້ຈະເປຍ ເຂົ້າກັບທຸກໆໄຊເລີຍ ບໍ່ຕ້ອງໄປຄິດໄລ່ໃຫ້ຍາກ ບາດນີ້ນະ ຜູ້ໃດສົນໃຈເນາະ ສົນໃຈກໍສັ່ງໄດ້ ທັກວັອດແອັບໄດ້ 020-7815-8954 ເພາະວ່າແມ່ໜູຈະມີໂປກະໜ່ຳ ແລ້ວກໍໂປຈຸກໆເດີທຸກຄົນເດີ ດຽວໄປເຂົ້າຫົວກັນກ່ອນເນາະ ຜູ້ໃດສົນໃຈກໍທັກໄດ້ 020-7815-8954 ສຳລັບພີ່ນ້ອງທາງອາເມລິກາ ກໍຈະມີໂປຄືກັນເນາະ ທັງຄ່າຝາກຄ່າອັນປຶ້ມຈະຕົກປະມານ 5 ຫຼື 60 ຫຼຽນເທົ່ານັ້ນເດີ.